ງໂພດເລີຍ 12 ພູດບໍ່ ບ່າວຮຽບ? ມີແຕ່ຊີ້ນສົດໆເລີຍພີ່ນ້ອງ. ໂອ້ຍ ໝານຄັກມື້ນີ້. ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ພົບພໍ້ກັບສາວລາຄືເກົ່າ ມື້ນີ້ຊ່ອງພູລະດາສາວລາວ. ບ່າວຮຽງໂທລົງມາໃຫ້ໄປຮັບເນາະພີ່ນ້ອງ ມາລຸ້ນນຳກັນວ່າບ່າວຮຽງຊິໝານຫຍັງເນາະ ບ່າວຮຽງຊິໝານບໍ່ ເພາະວ່າເພິ່ນຂຶ້ນໄປມື້ວານ ແລ້ວກະລົງມາເນາະ ລົງມາເລີຍໃນມື້ນີ້. ໄປລຸ້ນນຳກັນວ່າເພິ່ນຊິໝານອີ່ຫຍັງເນາະ. ເພິ່ນໃຫ້ສາວດານີ້ຂັບລົດເຂົ້າໄປເອົາເພິ່ນຢູ່ບ້ານພານໃຫຍ່ ຢູ່ບ້ານຄຳເຕີຍເນາະ. ສາວດາກະຊິໄປ ໄປເບິ່ງນຳກັນ ມາລຸ້ນນຳກັນເລີຍພີ່ນ້ອງ. ສາວດາກຳລັງຊິອອກໄປຮັບບ່າວຮຽງຢູ່ບ້ານຄຳເຕີຍເນາະ ມາລຸ້ນນຳກັນວ່າເພິ່ນຊິໝານອີ່ຫຍັງເນາະ. ໄປເລີຍທຸກຄົນ ສາວດາຊິພາໄປ. ໄປທຸກຄົນ ເຂົ້າບ້ານຄຳເຕີຍ ບ້ານພານໃຫຍ່ເນາະ ຢູ່ຕີນພູ. ເພາະວ່າບ່າວຮຽງຂຶ້ນປ່າວານນີ້ ມື້ນີ້ລົງມາໂທໃຫ້ໄປຮັບເນາະ ບໍ່ຮູ້ວ່າຊິໝານອີ່ຫຍັງ ໄປລຸ້ນໄປເບິ່ງນຳກັນພີ່ນ້ອງເອີຍ. ທາງກໍຍາກຍາກແຖວນີ້ ຕາກະແບບຕື່ນເຕັ້ນນະທຸກຄົນເນາະ ຕື່ນເຕັ້ນໃຈ ບໍ່ຮູ້ວ່າບ່າວຮຽງຊິໝານອີ່ຫຍັງເນາະ. ສາວດາກໍຕື່ນເຕັ້ນໃຈ ເພາະວ່າຂຶ້ນໄປມື້ວານນີ້ຕອນເຊົ້ານະທຸກຄົນເນາະ ຂຶ້ນໄປວານນີ້ຕອນເຊົ້າ ເພາະວ່າຍາມຄ່ຳໂທລົງມາໃຫ້ມາຮັບເນາະ. ຕື່ນເຕັ້ນໃຈ ບໍ່ຮູ້ວ່າຊິໄດ້ອີ່ຫຍັງ ໝານອີ່ຫຍັງເນາະ. ຢູ່ບ້ານພານໃຫຍ່ ບ້ານຕີນພູ ບ້ານຄຳເຕີຍ. ຕອນນີ້ສາວດາກະມາຮອດເຄິ່ງທາງແລ້ວ ສາວດາມາຮອດເຄິ່ງທາງແລ້ວທຸກຄົນ. ເຂົ້າຂົວບ້ານຄຳເຕີຍແລ້ວ. ຫ້ວຍໃນນີ້ ກ່ອນຊິຮອດບ້ານພານໃຫຍ່ ຮອດຂົວໂຕນີ້ກ່ອນເນາະ. ປ້າຍບອກທາງ ປ້າຍບອກທາງ ບ້ານດ່ານນ້ອຍ ບ້ານຄຳເຕີຍລ້ຽວຂວາ ບ້ານດ່ານນ້ອຍລ້ຽວຊ້າຍ. ພີ່ນ້ອງ ເຮົາກໍລ້ຽວຊ້າຍ ລ້ຽວຂວາເນາະ. ບ້ານພານໃຫຍ່ຢູ່ຕີນພູ. ຊິຮອດເຮືອນພານໃຫຍ່ແລ້ວທຸກຄົນ ເຫັນຕີນພູແລ້ວພີ່ນ້ອງເອີຍ ຊິຮອດແລ້ວ. ຕອນນີ້ ນີ້ ບ່າວຮຽງຍັງບໍ່ທັນຮອດທຸກຄົນ ແຕ່ວ່າສາວດາມາຮອດກ່ອນເນາະ ຮອດເຮືອນພານໃຫຍ່ກ່ອນເນາະ. ບ່າວຮຽງບໍ່ທັນຮອດ ສາວດາມາຮອດກ່ອນ. ຈະຊິຖ້າເພິ່ນຢູ່ນີ້ແຫຼະ ເພາະວ່າສາວດາຂັບລົດໄວ. ເຮັດຫຍັງລະນິວ? ໂອ້ ແມ່ໃຫຍ່ ເຮັດຫຍັງເອີ? ໃສແລ້ວ ບ່າວຮຽງບໍ່ທັນຮອດ. ໝານບໍ່ ຄືວ່າມາແລ້ວ? ແຫະ ໂທບໍ່ອອກ. ໝານບໍ່? ໃສໜູ? ໂອ້ ຈັກແຫຼະ ໂທມາຮັບ. ແຫະ ມັນຊິຄົບ ເຮັດອີ່ຫຍັງລະ? ຜູ້ຫຼານກໍຈະເປັນມຸມ ຜົມມາຫວີແດ່. ໂອ້ ງາມກວ່າຜົມບໍ່ຫວີ. ສູນລວມເດັກນ້ອຍ ເຮືອນພານໃຫຍ່ມາຮອດແລ້ວ. ສາວດານັ່ງຖ້າພານຮຽງລົງມາແຕ່ປ່າເນາະ. ສາວດານັ່ງຖ້າພໍ່ກໍລົງມາຮອດກ່ອນເນາະ. ສາມຄົນບໍ່? ກຳລັງຮອດສາມຄົນ ອີ່ພໍ່ສອງສາມເນາະ. ນັ່ງຖ້າລຸ້ນບ່າວຮຽງ ຈັກຊິໝານອີ່ຫຍັງເດ ພີ່ນ້ອງເອີຍ. ໝານຢູ່ພໍ່ວະ. ນີ້ມາຮອດກ່ອນສາມຄົນ. ພັນທອງ ໃສລະບ່າວຮຽງ? ວ່າ ໂອເຄ ຖ້າລຸ້ນນຳກັນພີ່ນ້ອງ ຊິໝານຫຍັງນີ້. ພານທອງກັບພວກເຖົ້າພໍ່ມາຮອດກ່ອນ. ອີຫອຍຈີ່ກິນນ້ຳກະຍຸກຂວດຫົວເສືອກິນເລີຍທຸກຄົນ. ບັກຢາເດ້ ລືມຖ່າຍໃຫ້ເບິ່ງ. ພານໃຫຍ່ເອົາມາລ້ຽງຢູ່ເຮືອນພານໃຫຍ່ນີ້ ນາງຫອຍ ເພິ່ນຊື່ນາງຫອຍ ນາງຫອຍຈີ່ ນາງຫອຍຈີ່ເດ້ນີ້ພີ່ນ້ອງ ເພິ່ນຊື່ນາງຫອຍ. ບາງຫັ້ນຮອດສາມ ບັດນີ້ບ່າວຍາວຮອດຜູ້ດຽວອີກ. ຂ້ອຍກໍລົງນຳກັນກັບບໍ່ເຈົ້າຫັ້ນແຫຼະ. ນັ້ນເດ້ ລົດບໍ່ຈັກ. ອັນນີ້ບ່າວຍາວກໍກຳລັງມາຮອດ ຮອດເທື່ອລະຄົນສອງຄົນ. ບ່າວຮຽງກຳລັງມາຮອດ ສາວດານັ່ງຖ້າດົນເຕີບ. ມາແລ້ວ ຜ່ານມອງຂັບລົດໄຖພຸ້ນ. ໂອ້ ເອົ້າ ຫາກໍລົງມາຮອດນະ. ກຳລັງຊິເອົາເມືອຕໍ່ຢູ່ບ້ານໂຄດສູງເນາະ ໂອ້ຍ ເຫັນອັນນີ້ແຫຼະ. ມາ ຊິເມືອຕໍ່ຢູ່ໂພນສູງຕໍ່ບັດນີ້ພີ່ນ້ອງ ເມືອແບ່ງກັນຢູ່ພຸ້ນເນາະ. ລູກມັນ ນີ້ ໃຊ່ແຫຼະ. ຮອດບ້ານຮອດເຮືອນແລ້ວພີ່ນ້ອງເນາະ. ໄປ ຊິຂຶ້ນໄປຄົວກິນລະບັດນີ້. ໝານໆ ເອົ້າ ທີມງານໝານຄືເກົ່າ. ມາຮອດບ້ານໂພນສູງລະ ໝານຄືເກົ່າ. ເຕັມສອບເລີຍພີ່ນ້ອງເອີຍ. ຈັກສອບ? ເອົານີ້ ສີ່ ໜຶ່ງ ສອງ ສີ່ບະ ສາມ ສີ່ ນີ້ ບໍ່ທັນໄດ້ພາດຄົນດຽວເລີຍຊ່ວງນີ້. ສີ່ສອບ ພານໃຫຍ່ວະ ພານໃຫຍ່ຈັດໝານ. ນີ້ ຊອຍສຳລານເນາະ ເບິ່ງໃຫ້ຊີມເບິ່ງແດ່. ມາຕ້ອມຄົນຫາກິນເປັນຄົນປີ້ງ ພານຈອດ ເປັນຄົນເສີບ ພານຈອດກໍເປັນຄົນເສີບໄປ ຄັກເນາະ. ໝານຄັກອີ່ຫຼີພີ່ນ້ອງ ເປັນຊິຖ່າຍ ນີ້ປີ້ງ ໄດ້ລູກກໍຢາກຫຼິ້ນໂທລະສັບພໍ່ລູກ ສຳລານເລີຍພີ່ນ້ອງ. ໝານຄັກ ໂອ້ ມືໂປ ແມ່ນ້ອງມິວເນາະ ກັບແມ່ນ້ຳຝົນ ມື້ນີ້ກໍມາຄືກັນ. ເອົ້າ ຊ່ຳກິນມື້ນີ້ ໝານຄັກໝານແນ່ພີ່ນ້ອງເອີຍ ຊີ້ນສົດໆເລີຍນີ້. ໄດ້ບໍ່ ແນວນີ້ໄດ້ເບິດ. ຈັກໜ້ອຍມັນຄ່ຳ ຄັກອີ່ຫຼີເນາະ ພານມອງເນາະ. ມັນຊິເດິກ ມັນຊິເດິກນະ. ເອົາຮຽງໄປຮອດແລ້ວບໍ່? ມາກິນກັນໝານແຮງເພິ່ນ. ເມື່ອແລ້ວ ພານມອງແລຜູ້ດຽວ ພານໃຫຍ່ຍັງເຈັບທ້ອງຢູ່. ມີແຕ່ຊີ້ນສົດໆເລີຍພີ່ນ້ອງ. ໂອ້ຍ ອອກຫູ ໝານຄັກມື້ນີ້ ມີແຕ່ໝາກຫຸ່ງ ໝານຊີ້ນສົດ. ທາງນີ້ກໍແມ່ຄົວເນາະ. ເດ້ ລຸງກິດໄຂ່ແດງລະບໍ່? ຈັກໜ້ອຍ ຈັກໜ້ອຍ ໃຈເຢັນ ໃຈເຢັນ ໝົດແລ້ວ. ຊີ້ນສົດໆເລີຍພີ່ນ້ອງເອີຍ ຊີ້ນສຳລານ ແຊບ. ມີຄົນຊ່ອຍ ບ່າວຕ້ອມຄົນນະ. ເອົາບໍ່ແມ່ມາ ພໍແລ້ວເດີ. ດຽວ ຢູ່ແລ້ວເນາະ ແນ່ບໍ່ແນ່ ເມາ ມາ ບັດນີ້ ຄົນລາບບໍ່? ລາບ ລາບ ລາບໝູ ລາບໝູ. ບໍ່ ເຂົາເຈົ້າບໍ່ອັດສີດ ແລ້ວລະບໍ່ນີ້ ຊິປັນໂພດກັນບໍ່ນີ້? ຊິປັນໂພດກັນນັ້ນ. ຕ້ອງອັດສີດໃຫ້ຂ້ອຍ ບໍ່ຈັກກິນ ບໍ່ຈັກຊອຍເນາະ ພານມອງເນາະ. ໂອ້ໂຫ ພໍ່ກະ ບາງພໍ່ເຂົາເຈົ້າກະນັ່ງກິນຊຸມກັນຢູ່ພຸ້ນເນາະ ຝັ່ງທາງນະ. ທາງນີ້ກະມາ ອັນ ຊິປັນໂພດກັນ ບ່າວຮຽງພານມອງ ຊິປັນໂພດກັນທາງນີ້. ອັນນີ້ເຮົາຊິເຮັດອັນນັ້ນ ຮອດ ອັນນີ້ແບ່ງໂພດເລີຍ 12 ໂພດບໍ່ ບ່າວຮຽງ? 12 ໂພດເນາະ. ບໍ່ພໍຊ່ວຍແລ້ວບໍ່ເຂົາ? ເອີ ອ້າຍລາວກໍຊິກັບເນາະ ນີ້ ປະມານຢູ່ສາລະວັນ ໄປຢາມກັນຢູ່ປ່າ ເພິ່ນກໍຊິກັບສາລະວັນເນາະ ອ້າຍເພິ່ນມາກິນເຂົ້ານຳມື້ນີ້. ຫຼັງຈາກທີ່ເຮົາກິນເຂົ້າອີ່ຫຍັງປານກັນຮຽບຮ້ອຍ ກໍບ່າວຮຽງ ຂັ້ນຕອນສຸດທ້າຍບ່າວຮຽງໃສ່ຖັງນ້ຳແຂງໄວ້ເນາະ ຢ້ານມັນເນົ່າເນາະ ເພາະວ່າມັນເປັນຊີ້ນສົດເນາະ. ຫາຫຍັງ? ຖັງນ້ອຍ ຖັງນ້ອຍຢູ່ລຸ່ມ ໃສ່ເກັບທຸກຄົນ. ເອົານ້ຳແຂງມາສອບໜຶ່ງ ເອົາມາໃສ່ນີ້ເນາະ. ບ່າວຮຽງທັນໄດ້ແລ້ວມື້ຈັດແຈງໃສ່ແຊ່ແຂງ ພູດບ່າວຢາ ພູດບ່າວຕ້ອມ. ເອົາຫຍັງ? ຍາວມັດເນາະ ຂີ່ລົດຈັກວ່າຊິແຫງບໍ່ໃຫ້ແຫງແຂວງ ລົດເປົ່າປີບຍົກມືໃສ່ ກັບມາຢູ່ ໄປຮອດຄ້າຍທະຫານ ຖາມນຳອ້າຍນ້ອງວ່າບໍ່ໄດ້ ບໍ່ໄດ້ ກັບມາກໍແວ່ບອກກັນ ໂອ້ ຂໍໂທດຫຼາຍອ້າຍຊັ້ນຊິ ເປັນຫຍັງ ຂອງບໍ່ໄດ້.